ມາເບິ່ງສາວຫຼ້າໄຕ່ຂົວ ໄຕ່ສະພານ ທ່ານຜູ້ຊົມເອີຍ. ຄືທີ່ເຫັນພີ່ນ້ອງເອີຍ ສະພານໄມ້ ທ່ານຜູ້ຊົມເອີຍ ທ່ຽວໄປທ່ຽວມາກໍປະມານນີ້ພີ່ນ້ອງເອີຍ ເມືອໄຮ່ເມືອນາ ແລ້ວເມືອບ້ານເມືອເມືອງ ທ່ານຜູ້ຊົມເອີຍ. ກະເບື້ອງລຸ່ມນີ້ຈະເປັນຕອນພີ່ນ້ອງເອີຍ ທາງເທິງນີ້ແມ່ນຂົວທີ່ໃສ່ຂ້າມໄປມາແຫຼະ ທ່ານຜູ້ຊົມເອີຍ. ກຸ້ມຖີບ ແຕ່ວ່າເຂົ້າເພິ່ນຍັງຫຼາຍ ສຸກເຕັມທົ່ງ. ຊິໄປ ຂຶ້ນມາ ງາ ພີ່ນ້ອງ ສະບາຍດີເດີພີ່ນ້ອງເໝິດສູ່ຄູ່ສູ່ຄົນ. ມື້ນີ້ກະໄດ້ມາຊ່ວຍຄຸນພໍ່ຄຸນແມ່ອີກພີ່ນ້ອງ. ມື້ນີ້ໄດ້ພາສາວຫຼ້າເພິ່ນໄດ້ມາພີ່ນ້ອງ. ຕັ້ງແຕ່ເຂົ້າສຸກມາ ເພິ່ນບໍ່ທັນໄດ້ມາເບິ່ງ ມາຫາຈັກເທື່ອພີ່ນ້ອງ. ມື້ນີ້ກໍເປັນມື້ແລກທ່ານຜູ້ຊົມເອີຍ ທີ່ເພິ່ນໄດ້ມາຢ້ຽມຢາມຖາມຂ່າວ ມາຊ່ວຍຄຸນພໍ່ຄຸນແມ່ຂອງນ້ອງບ່າວລາວໃຕ້ພີ່ນ້ອງ. ບັນຍາກາດທາງນີ້ກະກຳລັງຂຸ້ນຂ້ຽວເກັບກ່ຽວເຂົ້ານາປີ ບໍ່ທັນໄດ້ສຳເລັດເສັດສິ້ນເທື່ອທ່ານຜູ້ຊົມເອີຍ. ຍັງບໍ່ທັນໄດ້ເຄິ່ງບາງຄອບບາງຄົວທ່ານຜູ້ຊົມເອີຍ. ພາບບັນຍາກາດຕາມທົ່ງໄຮ່ທົ່ງນາອີກແລ້ວພີ່ນ້ອງ. ໄປພຸ້ນມາພີ້ແຕ່ລະມື້ແຕ່ລະເວັນພີ່ນ້ອງ ບໍ່ມີວຽກຫຍັງທ່ານຜູ້ຊົມເອີຍ. ໄປນັ້ນມານີ້ຢູ່ ບໍ່ຢູ່ບໍ່ເຊົາທ່ານຜູ້ຊົມເອີຍ. ແລ້ວດຳໄຮ່ແລ້ວ ກ່ຽວເຂົ້າກ່ຽວນ້ຳ ເຈົ້າຂອງກະຍັງຕໍ່ເຂົ້າພີ່ເຂົ້ານ້ອງ ເຂົ້າອາພີ່ນ້ອງ. ພີ້ແຫຼະທ່ານຜູ້ຊົມເອີຍ ວິຖີຊີວິດຄົນຊາວໄຮ່ຊາວນາທ່ານຜູ້ຊົມເອີຍ. ຈ້ະ ເອົາ ກະເດົາດຳກວນດຳຢູ່ເດ້. ພີ່ນ້ອງ ຕອນນີ້ກໍມາຮອດຫ້ວຍພີ່ນ້ອງ ຫ້ວຍຂ້າມຫາບເຂົ້າຫາບນ້ຳ ທ່ຽວໄປທ່ຽວມາປະມານນີ້ແຫຼະພີ່ນ້ອງ. ພີ້ ພຸ້ນ ເອົາໄປໂລດ ຢ້ານອີກ. ໂອ້ຍ ພີ່ນ້ອງ ມາເບິ່ງສາວຫຼ້າໄຕ່ຂົວໄຕ່ສະພານທ່ານຜູ້ຊົມເອີຍ. ຄືທີ່ເຫັນພີ່ນ້ອງ ສະພານໄມ້ທ່ານຜູ້ຊົມເອີຍ ທ່ຽວໄປທ່ຽວມາກໍປະມານນີ້ພີ່ນ້ອງ ເມືອໄຮ່ເມືອນາ ແລ້ວເມືອບ້ານເມືອເມືອງທ່ານຜູ້ຊົມເອີຍ. ກະເບື້ອງລຸ່ມນີ້ຈະເປັນຕອນພີ່ນ້ອງ ທາງເທິງນີ້ແມ່ນຂົວທີ່ໃສ່ຂ້າມໄປມາແຫຼະທ່ານຜູ້ຊົມເອີຍ. ເອົ້າ ຫາບເຂົ້າບໍ່ແມ່ນທຳມະດາ ເບື້ອງໜຶ່ງ 15 ມັດ. ທາງນີ້ແຮງຮ້າຍແລ້ວ ຄຸນຍາຍສອງຄົນເພິ່ນກຸ້ມຖີບ ແຕ່ວ່າເຂົ້າເພິ່ນຍັງຫຼາຍ ສຸກເຕັມທົ່ງ. ຊິຈ້າງກໍບໍ່ມີຄົນມາເກັບມາກ່ຽວແຫຼະ ວ່າຕ່າງຄົນຕ່າງສຸມໃສ່ເຂົ້ານາເຈົ້າຂອງເບິດພຸ້ນແຫຼະ. ຕອນນີ້ກໍໃກ້ຊິຮອດແລ້ວພີ່ນ້ອງ. ເບິ່ງຕິເຂົ້າ ສະພາບເຂົ້າ. ຍັງເຫິງຊິມີຄົນແລ້ວທາງນີ້. ກະເຂົາກໍບໍ່ໄດ້ຈ້າງຄືທາງບ້ານເຮົາເດ້ ຄືທາງບ້ານໂຕເຂົາຈ້າງເດ້. ທາງບ້ານເພິ່ນທາງນີ້ນີ້ ສ່ວນຫຼາຍເຂົາເຈົ້າກໍເກັບກ່ຽວເອງແດ່. ກ່ຽວກໍບໍ່ແມ່ນຊິກ່ຽວອັນນີ້ຄືເຮົາ ເຂົາກ່ຽວ ກ່ຽວຈົບກ່ຽວງາມແດ່ຈັກໜ້ອຍ ກໍຄືທີ່ເຫັນເບິ່ງນີ້ ກໍຢາກງາມກວ່າເຮົາແດ່ຈັກໜ້ອຍ. ຄັນກ່ຽວບໍ່ຊ້າງຄືໂຕນີ້ກໍຊິໄວແດ່ຈັກໜ້ອຍ. ພີ່ນ້ອງ ຕອນນີ້ໃກ້ຊິຮອດແລ້ວທ່ານຜູ້ຊົມເອີຍ ໃກ້ຊິຮອດເຮືອນຄຸນພໍ່ຄຸນແມ່ທ່ານຜູ້ຊົມເອີຍ. ໂອ້ ໂອ້ ອີເຈືອ ໂອ້ ຫາ ຫາ ແຮງ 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 ນາເອີ້ນແລ້ວນີ້ ເນາະ ງ່າຍນະ ຕະງ່າເລີຍໝູ່. ຮະ ເປັນໜ້າຕ່າງ. ໂອ້ ກົນກະປືຍອີນາຍ ມຸຍບານຢູ່ ມຸຍບານປອມເລີຍເດ້ ທາງໜ້ານີ້ແຕ່ຄວາຍດອນເບິດນີ້. ເພິ່ນໄດ້ລູກຄວາຍແລ້ວເດ້. ໂອ້ ສອງແມ່ໄດ້ສອງຕົວ ມີແຕ່ໂຕງາມໆ ງາມເນາະ. ອະ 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 ງາມອີ່ຫຼີພີ່ນ້ອງເອີຍ. ນີ້ ໂຕນີ້ໂຕຂາວ ມີແຕ່ໂຕຂາວພີ່ນ້ອງເອີຍ. ອະ ໂຕນັ້ນຊິແມ່ນໂຕອອກກ່ອນ. ອະ ບໍ່ ມັນຢາກມາພີ້. ງ່າຍລະ ງ່າຍ ງ່າຍລະ ງ່າຍ ໄວໆ ເອົາໄວໆເດ້ ໄວເລີຍ ໄວໆເລີຍ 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 ເອົາໄວໆເລີຍ ໄວໆເລີຍ. ດົນໆຍັງຈື່ກັນ ບໍ່ລືມໄດ໋ນີ້ໄດ໋. ລິນລີ ພີ່ນ້ອງເອີຍ ຊື່ເພິ່ນລິນລີພຸ້ນ ບໍ່ແມ່ນທຳມະດາ. ລາຍໆ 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 ອາລິນລີ ລາຍໆ ອາລິນລີ ອາລາຍໆ. ໂອ້ຍ ໂອ້ຍ ພິລຶກບັດນີ້. ເອົາ ເອົາ ຍາດກັນຂຶ້ນບັດນີ້. ເອົາ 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 ໂອ້ຍ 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 ເອົາ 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 ບັດນີ້ ລິນລີ ລາຍໆ ໂຕນັ້ນ ພີ່ນ້ອງເອີຍ. ເອົາ ເພິ່ນໄດ້ມາເບິ່ງເຂົ້າ ກອງເຂົ້າເພິ່ນ ໂອ້ ໄດ້ຫຼາຍເຕີບເລີຍເນາະ ຫຼາຍພາເຕີບ ທ່ານຜູ້ຊົມເອີຍ. ພຸ້ນ ກາງແໜ້ນໜາຢ່າງດີພຸ້ນ. ໂອ້ ພຸ້ນ ພີ່ນ້ອງເອີຍ ຖືວ່າຫຼາຍເຕີບ ພີ່ນ້ອງເອີຍ. ໄປ ຂຶ້ນມາ ງາ. ຂຶ້ນໄປໂລດ. ໝາກຂາມ ອອນຊອນໝາກຂາມເບິ່ງຕິ ໝາເຂົາ ຕິດເຊີງຈັກ. ໂອ້ຍ ແມ່ນແຫຼະ ລາຍເສືອ ລາຍ ມັນເປັນ ໂອ້ ຄັກເນາະ. ຄືເສືອເນາະ ລາຍຄືເສືອໂລດ ໜ້າມັນ. ພີ່ນ້ອງ ຊິໄດ້ຂຶ້ນພັກ ຂຶ້ນເທິງເຮືອນກ່ອນເນາະ. ຫຼັງຈາກນັ້ນກໍຊິໄດ້ລົງ ບໍ່ໄດ້ຖືອີ່ຫຍັງມາມື້ນີ້ພີ່ນ້ອງ ບໍ່ມີຂອງຝາກຂອງຕ້ອນພີ່ນ້ອງ ເນື່ອງຈາກວ່າງົບປະມານເຮົາກໍບໍ່ມີທ່ານຜູ້ຊົມເອີຍ. ພີ່ນ້ອງ ບັນຍາກາດຢູ່ເຂດນີ້ທ່ານຜູ້ຊົມເອີຍ ພຸ້ນແຫຼະ ກຳລັງກົ້ມໆເງີຍໆ. ຍັງຫຼາຍ ແນ່ນັ້ນແຫຼະ ໂຕແນ່ລະແຈັກ ແມ່ໆນີ້ ບາງບ່ອນຈະສຸດແລ້ວນີ້ຕາ. ຮະ? ສັກມັນເຈົ້າດອກ. ເພິ່ນກ່ຽວ ແຖວນັ້ນຊິແມ່ນເກືອບແລ້ວຈັກ ປາຍນາເບື້ອງນັ້ນ. ເອົ້າ ບ່ອນໃດມັນພໍອັນນັ້ນ ມັນຄຸກ່ອນ ກໍກ່ຽວເບື້ອງນັ້ນກ່ອນ ແຕ່ວ່າເຈົ້າຊິກ່ຽວບ່ອນມັນບໍ່ທັນໄດ້ຄຸ ບັດໂຕຄຸກ່ອນຫັ້ນ ມັນຊິເປັນຈັ່ງໃດອີກ? ນີ້ ອັນນີ້ເຂົ້າມະລິຄືກັນ. ແມ່ ຕົວນີ້ເປັນຝົນເດ້. ຕົວນີ້ນີ້ບໍ່ແມ່ນມະລິ ຕົວນັ້ນມະລິຕ່າງ ຕົວນີ້. ເອົາ ກ່ຽວໄວເຕີບເລີຍເນາະ ໄວເຕີບ ເກືອບແລ້ວ. ເກືອບແລ້ວ ຍັງຫຼາຍຢູ່. ຍັງປະມານໃດ ເຫັນ ເກືອບຊິຄຸ ຍັງ 10 ປາຍໄຮ່ 20 ປາຍໄຮ່. ໂອ້ຍ ມັນລຸ້ນເຂົ້າຕ່າງກັນ. ພຸ້ນເດ້ ຈານບໍ່ເງິນເພິ່ນໄດ້ກ່ຽວຂະໜາດ ເລັ່ງຂະໜາດ. ນີ້ຢູ່ໜອງເອີຍ ພີ່ນ້ອງ ພຸ້ນ ຢູ່ໜອງແຮງຄັກ ທ່ານຜູ້ຊົມເອີຍ. ຄ່ອຍຍ່າງເດີ ເຕະເຂົ້າເຕະນ້ຳ. ບໍ່ໄດ້ອີກຫວາ? ເອົ້າ ເອົາເຂົ້າມະລິຫຼາຍເຕີບຕອນນີ້. ຕອນນີ້ ສ່ຳນີ້ກຳລັງພໍດີກ່ຽວ. ຂອງເຮົາແຫຼະຂີ້ຫຼາຍຫຼາຍ ເຂົ້າມະລິປີນີ້. ໂອ້ ເຂົ້າ ສະພາບເຂົ້າ ທ່ານຜູ້ຊົມເອີຍ ໂອ້ ບໍ່ທຳມະດາເອີຍ. ເປັນບໍ່ເຈົ້າກ່ຽວ ເປັນບໍ່ມື້ນີ້ເຈົ້າ? ນະ ມາຄິດຢູ່ ລອງຟັງລະອຽດ. ຂຶ້ນ ຂຶ້ນຈານເອີຍ. ມື້ໜ້າກ່ອນທາງນັ້ນ. ແລ້ວຊ້ຳບໍ່ແລ້ວລະຈານເອີຍ ຍັງບໍ່ທັນໄດ້ປັ່ນຊ້ຳ. ນີ້ແຫຼະພີ່ນ້ອງເອີຍ ອັນນີ້ໜ້າຈະແມ່ນເຂົ້າດອກດູພີ່ນ້ອງເອີຍ ທີ່ປ້ອນເຂົ້າ ເຂົ້າຫ່າງໆ ຕາມສະບາຍ. ເລື່ອງບິດແລ້ວແຫຼະນີ້. ໂອ້ຍ ເອີຍ ເອີຍ ອໍໃຫຍ່ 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 ໂອ້ ຕັ້ງສຽງໄວ້ຕິ ອໍໃຫຍ່ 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 ນີ້ ນີ້ ມາ ໂອ້ຍ ໂອ້ຍ ເອີຍ ໂອ້ຍ ໂອ້ຍ ງ່າຍລະ ງ່າຍ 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 ໂອ້ ໂອ້ ງ່າຍ ງ່າຍ ໂອ້ຍ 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 ໃຫຍ່ ອໍໃຫຍ່ ໃຫຍ່ ອໍໃຫຍ່ ໃຫຍ່ ອໍໃຫຍ່ ໃຫຍ່ ໃຫຍ່ ອໍໃຫຍ່ ນີ້. ພີ່ນ້ອງເອີຍ ຊິໄດ້ກ່ຽວກ່ອນທ່ານຜູ້ຊົມເອີຍ. ໂອ້ ງ່າຍ ເອົາ ງ່າຍ ງ່າຍ ທີ່ກ່ຽວແຈກເອງຢູ່ ເອົາ ວ່າ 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 ດິນນີ້ ຍັງລົມຖີບທ່ານຜູ້ຊົມເອີຍ ມີແຕ່ຂີ້ຕົມ.